ສຳບາຍດີ ສຳບາຍດີຈ້າພີ່ນ້ອງ ສະບາຍດີຕອນມືດໆເນາະ. ຍັງບໍ່ໄດ້ຣີວິວຕັ້ງແຕ່ຕໍ່ໄຟແລ້ວ ບໍ່ໄດ້ຣີວິວກາງຄືນເນາະ. ທາງພຸ້ນຝົນຕົກພີ່ນ້ອງ ພີ່ນ້ອງ. ໂອ້ ບັນຍາກາດໄດ້ຂະໜາດ ໂອ້ ມີເອຟເຟັກໃຫ້ພ້ອມ. ກໍຊິພາມາເບິ່ງວິວ ວິວໄຟບ້ານເຮົາ ວ່າມັນໄດ້ວິວສ່ຳໃດ. ຄ່ຳມາບາງທີນາງກໍນັ່ງຫຼິ້ນໜ້າບ້ານນະ ນັ່ງຊົມວິວກ່ອນ ທຸ່ມ 2 ທຸ່ມຈັ່ງເຂົ້າໄປໃນເຮືອນ ເພາະວ່າຕອນນີ້ໄຟວິວມັນສວຍມາກ. ນີ້ ນີ້ມີເອຟເຟັກພ້ອມ. ໂອ້ຍ ຊ່າງບໍ່ສະບາຍເດ້. ນີ້ບັນຍາກາດພີ່ນ້ອງ ຊິພາພີ່ນ້ອງຊົມວິວບັນຍາກາດບ້ານເຮົາຈ້າ. ນີ້ ມີເອຟເຟັກໃຫ້ເບິ່ງພ້ອມເດ້ພີ່ນ້ອງ. ຊິພາເບິ່ງວິວຂ້າງໜ້າກ່ອນນະຄະ. ນີ້ຄ່ະ ຈະມີໄຟສວຍໆພີ່ນ້ອງ ບັນຍາກາດກໍດີເນາະ ວິວກໍສວຍ. ນີ້ ບ້ານຄົນໂສດຈ້າ ຢູ່ຕົວຄົນດຽວນະຄະ. ແຕ່ຊິພາໄປເບິ່ງວິວໜ້າບ້ານພີ່ນ້ອງ ຄັກຂະໜາດໃດ. ວິວໜ້າບ້ານນີ້ແຮ່ງຄັກ ເພາະມັນເຫັນຕົ້ນລຳຊຳ ເຫັນຕົ້ນລຳຊຳ ແລ້ວກໍເຫັນໄຟນີ້. ຂ້າງໜ້ານີ້ເປັນສະໜາມຫຍ້າເນາະ ຫຍ້າເຮົາກໍຂຽວ. ນີ້ ຄວາມສວຍງາມ ບັນຍາກາດບ້ານເຮົາພີ່ນ້ອງ ບັນຍາກາດບ້ານສວນ. ພໍລາ ຕົ້ນໄມ້ກໍກຳລັງເລີ່ມໃຫຍ່ ພຸ້ນແຫຼະ ຖ້າຕົ້ນໄມ້ໃຫຍ່ ຕົ້ນໝາກພົກ ຕົ້ນໝາກພ້າວໃຫຍ່ ແຮ່ງໆກໍຊິງາມພີ່ນ້ອງ. ມັນບໍ່ທັນໄດ້ໃຫຍ່ ກຳລັງຊິໃຫຍ່. ບັນຍາກາດກໍຊິປະມານນີ້ນະຄະ ພາຊົມວິວ ບັນຍາກາດສວຍໆ ນີ້ຄ່ະພີ່ນ້ອງ. ບັນຍາກາດຍາມກາງຄືນ ມີເອຟເຟັກ ມີໄອ້ຟ້າເຫຼື້ອມໃຫ້ເບິ່ງພ້ອມ. ອັນນີ້ມຸມໜ້າບ້ານນະຄະ ແນມເຂົ້າໄປກໍຊິປະມານນີ້. ບ້ານສວນຫຼັງເລັກໆຂອງເຮົາ ບ້ານຄົນໂສດນະຈ໊ະ. ມາດູວິວສະນ້ຳ ວິວສະປາພີ່ນ້ອງ. ຝົນຕົກສາມມື້ເລີຍນະ ຕົກລິນເບິດມື້. ຕົ້ນໝາກພ້າວເຮົາກຳລັງໃຫຍ່ ຄັນຕົ້ນໝາກພ້າວໃຫຍ່ມັນຊິໄດ້ວິວເລີຍຕາມຂອບສະນີ້ພີ່ນ້ອງ. ມັນຊິແບບວ່າມານັ່ງເອົາໂຕະເອົາຕັ່ງມານັ່ງຫຼິ້ນ ກໍເປັນວິວນັ່ງຫຼິ້ນແບບນີ້. ຖ່າຍຕົ້ນໝາກພ້າວໃຫຍ່ກ່ອນ ໃຫ້ພາມາຊົມວິວຝັ່ງນີ້ ນີ້ພີ່ນ້ອງ. ແນມເຂົ້າໄປກໍຊິເປັນວິວປະມານນີ້ເດ້. ອັນນີ້ຄືວິວບ້ານເຮົານະຈ໊ະ ວິວບ້ານສວນຈ້າພີ່ນ້ອງຈ້າ. ນີ້ຄ່ະ ງາມບໍ່? ເອຟເຟັກຟ້າເຫຼື້ອມພ້ອມ. ອັນນີ້ຄືໄຟຢູ່ທີ່ບ້ານສວນເຮົາ. ງາມບໍ່ພີ່ນ້ອງ? ບັນຍາກາດ ບໍ່ໄດ້ເປີດນ້ຳພຸ. ໄຟໜອງປາກຳລັງເລີ່ມຕາຍແລ້ວ ຊິໄດ້ຊື້ຫຼອດໃໝ່ມາໃຊ້ໄດ້. ຫຼອດໄຟມັນກໍຢູ່ບໍ່ໄດ້ດົນດອກພີ່ນ້ອງ ວ່າມັນຖືກຝົນແດ່ຢູ່ຂ້າງນອກນີ້ ແຕ່ກໍກັນນ້ຳຢູ່ ມັນກໍຢູ່ບໍ່ໄດ້ດົນດອກ ມັນກໍເສື່ອມເນາະ ຖືກແດດຖືກຝົນ. ນີ້ ກໍຊິປະມານນີ້ເດີພີ່ນ້ອງ ວິວເປັນແນວໃດພີ່ນ້ອງ? ວິວບ້ານພອນລາ ວິວຊິສ້າງຂຶ້ນມາເອງ ເພາະວ່າເຮົາຢູ່ຜູ້ດຽວ ເຮົາກໍແບບວ່າຫາສ້າງວິວງາມໆໃຫ້ຢູ່ ພໍບໍ່ເຫງົາ ພໍໄດ້ແນມ ພໍໄດ້ແຍງເນາະ ເພາະນາງເປັນຄົນມັກຕົ້ນໄມ້ ມັກທຳມະຊາດນະພີ່ນ້ອງ. ວິວກໍຊິປະມານນີ້ຈ້ະ ພາພີ່ນ້ອງມາຊົມວິວ ຈະພາໄປດູໃກ້ໆ. ວິວບ້ານສວນຄົນໂສດ. ຕົ້ນໄມ້ນີ້ກໍປູກແຕ່ນ້ອຍຈົນໃຫຍ່ພີ່ນ້ອງເອີຍ ຄວາມວ່າຕັ້ງໃຈ ຄວາມວ່າມັກ ເພື່ອຊິໄດ້ສ່ຳນີ້ບໍ່ແມ່ນງ່າຍໆເດ້ ປູກແຕ່ມື້ຂຶ້ນເຮືອນພຸ້ນເນາະ ມື້ກ່ອນເຮັດເຮືອນນີ້ປູກໄວ້ ປູກນີ້ ພະຍາຍາມຊື້ເບ້ຍໄມ້ທີ່ຖືກ ທີ່ຕົ້ນນ້ອຍທີ່ສຸດ ແຕ່ລະຢ່າງນາງຊື້ນະ ເພາະວ່າໜຶ່ງຄືແບບວ່າຢາກປະຢັດງົບເຈົ້າຂອງຫັ້ນເດ້ ປູກແລ້ວກໍລ້ຽງເອົາ ປູກແຕ່ຕົ້ນທໍ່ນິ້ວກ້ອຍ ຕົ້ນນ້ອຍໆ ຄືບໜຶ່ງ ຕົ້ນ 10 ບາດຈັ່ງຊີ້ 20 ບາດ ຊິກໍຊື້ຕົ້ນໃຫຍ່ມັນກໍແພງເນາະ. ອັນນີ້ເຫັນບໍ່ ໃຫຍ່ເບິດແລ້ວ ຈາກຕົ້ນນ້ອຍໆ ມາລ້ຽງເອົາພາຍໃນ 2 ປີ. ນີ້ບັນຍາກາດ ນີ້ຕົ້ນໄມ້ນີ້ກໍໃຫຍ່ເບິດແລ້ວ 2 ປີ ທະນຸຖະໜອມ ຫົດຕົ້ນນະ ຍາມແລ້ງກໍຫົດນ້ຳຊຸມື້ ເພື່ອຢາກໃຫ້ມັນໃຫຍ່ໄວເດ້ ເພາະມັນໄດ້ກິນນ້ຳສະໝ່ຳສະເໝີ ມັນກໍໃຫຍ່ໄວເນາະ ຕົ້ນໄມ້ເນາະ ວ່າຊິເປັນຕົ້ນພ້າວຕົ້ນຫຍັງກະຊ່າງນີ້ ຄວາມວ່າມັກ ກັບຢາກໃຫ້ໝາກພ້າວມັນໃຫຍ່ໄວທັນແມ່ມາພຸ້ນແຫຼະ ວ່າແມ່ຊິມາປີນີ້ແຫຼະ ບໍ່ແມ່ນຊິມາຫຼັງປີນີ້ກໍຊິບໍ່ທັນໝາກພ້າວເນາະ ເພາະປີໜ້າພຸ້ນ ພ້າວອາຍຸໄດ້ປີປາຍ ຈິງແທງຈັນມັນຕ້ອງ 2 ປີ ບໍ່ທັນ ເພື່ອຈະໄດ້ກິນຜົນກໍຕ້ອງ 3 ປີເນາະ 3 ປີຂຶ້ນ. ງາມບໍ່ພີ່ນ້ອງ? ນີ້ບໍ່ໄດ້ເປີດນ້ຳພຸ ບັນຍາກາດຟ້າເຫຼື້ອມອີກເດ້. ມາດູບັນຍາກາດບ້ານເຮົາ ນີ້ພີ່ນ້ອງ. ນີ້ພີ່ນ້ອງ ໄຟຝັ່ງນີ້ມັນບາລານກັບຕົ້ນໄອ້ລຳຊຳຄັກໆນີ້ ເພາະວ່າຢູ່ຄຽງຄູ່ຕົ້ນລຳຊຳສອງຝັ່ງພີ່ນ້ອງ. ຕົ້ນລຳຊຳນະ ເວລາມັນໃຫຍ່ມັນກໍງາມເດ້ ເພາະມັນຊິເປັນຊັ້ນ ເປັນຊັ້ນ ເປັນຊັ້ນ ເຫັນບໍ່ນີ້? ຝັ່ງພຸ້ນແຮ່ງກະຫ້າຕົ້ນພຸ້ນ ຄັນຝັ່ງພຸ້ນໃຫຍ່ສ່ຳຝັ່ງນີ້ນີ້ ແຮ່ງຊິລຽງກັນງາມ. ໜ້າຈະປະມານຕົກເດືອນ 6 ເດືອນ 7 ນີ້ ຢາງລົດ ຄັນຢາງລົດຮົ່ວອີກແລ້ວ ເມື່ອຍເດ້. ວ່າເຮົາໃສ່ແຕ່ຕີນມືສອງເນາະ ນະພີ່ນ້ອງ. ຄັນຫ້າຕົ້ນນີ້ ໜຶ່ງ ສອງ ໜຶ່ງ ສອງ ສາມ ສອງ ສາມ ສີ່ ຫ້າ ອັນນີ້ຕົ້ນນີ້ມັນໃຫຍ່ສ່ຳຕົ້ນນັ້ນເລີຍເດ້ເນາະ. ຄັນພວກນີ້ໃຫຍ່ນີ້ມັນຊິງາມ ມັນຊິງາມ ສີງາມ ຊິເປັນຊັ້ນ ຕົ້ນນີ້ແຮ່ງເປັນພຸ່ມງາມ. ອັນນີ້ແຫຼະພີ່ນ້ອງ ບັນຍາກາດ ບັນຍາກາດໄຟຈ້າ ພາຊົມໄຟ ພາຊົມບັນຍາກາດບ້ານເຮົາ. ຟັງສຽງທຳມະຊາດເດີພີ່ນ້ອງ ບັດນີ້ຊິບໍ່ເວົ້າ. ເພື່ອຊິໄດ້ຕົ້ນໄມ້ສ່ຳນີ້ພີ່ນ້ອງເອີຍ ໂອ້ ໂອ້ ຊິໄດ້ຝາກບັນຍາກາດໄວ້ສ່ຳນີ້ລະພີ່ນ້ອງ ພາຊົມວິວຊື່ ພາຊົມວິວ. ໂອ້ຍ ມີເອຟເຟັກຟ້າເຫຼື້ອມອີກດາ ຄັກໆ. ໂອເຄພີ່ນ້ອງ ຝາກບັນຍາກາດໄວ້ສ່ຳນີ້ລະຈ້າ. ຂອບຄຸນທຸກຄົນເດີທີ່ຍັງຕິດຕາມພີ່ນ້ອງຈ້າ. ນັ່ງຫຼິ້ນໜ້າບ້ານກ່ອນ ກໍຈະໄປເຮັດກິນເຂົ້າຫຍັງ ກິນຫຍັງບໍ່ຄ່ອຍໄດ້ ບໍ່ສະບາຍ ກິນຢາລົງໄປແລ້ວມັນຂົມຄໍ. ປ້າ ຟ້າເຫຼື້ອມ ເຫຼື້ອມກໍເຫຼື້ອມໄກ ບໍ່ເປັນຫຍັງດອກ.